ຄແຕ່ສອງມື້ບໍ່ໄດ້ຂຶ້ນສູງ ຂຶ້ນສູງແຕ່ມື້ທຳອິດ. ມື້ນີ້ມື້ທີສີ່ແລ້ວເດ້ເນາະ. ມັດເຫຼັກນີ້ກໍໄດ້ໃຊ້ເວລາເຕີບຢູ່ເດ້ທຸກຄົນ ເສຍເວລາເຕີບ. ມັດບໍ່ເປັນ ເສຍເວລາ. ເລີ່ມເລີຍທຸກຄົນ. ສຳເລັດລຸລ່ວງດ້ວຍດີທຸກຄົນເອີຍ. ເຮັດກັບພໍ່ສົດສາມມື້ສອງຄືນ. ສະບາຍດີທຸກຄົນ ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ເຮົາກໍຊິໄປສົ່ງປຸ໋ຍຄືເກົ່າທຸກຄົນເນາະ ຊ່ວງເຊົ້າເລີຍເນາະ. ຕອນນີ້ນີ້ຕຸ້ຍກໍກຳລັງເດີນທາງໄປນະທຸກຄົນ. ພໍ່ສົດມາແປງໝ່ອງທີ່ຊິເຮັດທີ່ເທຄານກ່ອນ. ໂອ້ຍ ມື້ວານນີ້ລືມແບກອອກກັບຕົ້ນຕານເນາະ. ໂອ້ ໜາວຂະໜາດທຸກຄົນ ມື້ນີ້ອຸນຫະພູມປະມານ 14 ຫາ 16 ອົງສານີ້ແຫຼະ. ໜາວສົມຄວນເດ້ມື້ນີ້ເນາະ ໃສ່ເສື້ອແຂນຍາວພ້ອມ. ກຽມຂຶ້ນພູຄືເກົ່າທຸກຄົນ ແບກປຸ໋ຍຂຶ້ນພູເນາະ. ໄປ ໄປແບກປຸ໋ຍກ່ອນ. ຕົ້ນນີ້ເດ້ບາດນີ້ ເອີ ພີ້ນະ ເດ້ ມັນກະສັບງ່າຍຢູ່ເນາະ ມັນເກັບໄປໄດ້ງ່າຍໆ. ນີ້ແມ່ປູກແລ້ວຕາຍ ຕາຍກະຢ່າມັນ ຕາຍແລ້ວແມ່ຊິເອົາພາລາມາປູກບັດນີ້. ໂອ້ ຍອມເນາະ ເຈົ້າຊິເຊົາຍັງບໍ່ເຊົາເທື່ອຫວາ. ປູກພາລາ ບໍ່ຕ້ອງເອົາຕົວຕໍ່ກິ່ງແມ່ນບໍ່? ບໍ່ຕ້ອງເອົາຕົວຕໍ່ເນາະ ຂຸດຕົວໃຫຍ່ມາປູກເລີຍແມ່ນບໍ່? ຮະ ມັນຊິເຫຼືອສຳລັບປຸ໋ຍນີ້. ໄປດອນໃດເນາະ ໄປເນາະ ດອນສຳພັນເນາະ. ໄຄແຕ່ສອງມື້ບໍ່ໄດ້ຂຶ້ນສູງ ຂຶ້ນສູງແຕ່ມື້ທຳອິດ. ມື້ນີ້ມື້ທີສີ່ແລ້ວເດ້ເນາະ. ແມ່ນ ສີ່ເປົາມື້ນີ້. ເຈັບບ່າເລີຍ. ຈົບພາລະກິດມື້ນີ້ຄືຊິແລ້ວແຫຼະ ຄືຊິບໍ່ໄດ້ແບກມາລະປຸ໋ຍບາດນີ້ກໍໄດ້. ແມ່ຊິເອົາໄປໄວ້ພຸ້ນ ແບກມາທຸກເຊົ້າ. ເອີ ແມ່ຊິໄປພຸ້ນແລ້ວແມ່ກໍຊິລິງ່າຢາງເລີຍ. ແລ້ວເລີຍຕິແມ່ຈັນມື້ນີ້? ແລ້ວ ຊິເຮີແລ້ວ. ນະ ສູ້ຊົນ. ແລ້ວມື້ນີ້ລະຊິໄດ້ໄປລົງຫອມປ້ອມຫຼາຍໆ ລົງອີກສາມນານມື້ອື່ນ. ສາມນານພຸ້ນນະ. ເອີ ມັນອອກແລ້ວເດ້ ສາມນານ ໃຫ້ມັນເລີ່ມຄາດິວມືແລ້ວເດ້. ຢາກອັນ ຫາແນວອະນາໄມນັ້ນດີໆເດ້ເນາະ. ອະນາໄມເດີ ອະນາໄມແທ່ງນະ ແລ້ວກະ ໂອ້ຍ ເຮັດໃຫ້ມັນດີໆ ແລ້ວກະຈຶ່ງໄປຈອດບ່ອນມັນຮົ່ວກໍ. ມື້ນີ້ແມ່ນນ້ຳມັນຂຶ້ນຫຼາຍເດ້ ໄດ້ສ່ອງ ຍັງໄຫຼຢູ່ກໍ ນ້ຳຫ້ວຍຫັ້ນຫວາ? ເອີ ໄຫຼໝົດຄືນ ໄດ້ສ່ອງອັນກະໂລ ວ່າ ດູດວັນໜຶ່ງເບິດກະໂລປາຍ. ເຮີ້ຍ ນ້ຳມັນອອກມາຂາດທໍ່ນີ້ມືນີ້ ແຈດໆໆ ເປີດເບິດຄືນໄດ້ສອງກະໂລ ດູດວັນໜຶ່ງເບິດກະໂລປາຍ. ທຳມະດາໜ້າຈະເຮັດ ຫຼືວ່າເບິ່ງບາງທີຊິເຮັດແທ່ງເພີ່ມອີກອັນໜຶ່ງ. ເອີຍ ແມ່ນອັນສອງອັນນີ້ກະແຟດ ນີ້ກະແຟດ ໂຕນີ້ກະແຟດ ນີ້ກະແຟດ ກະໂຕບໍ່ອອກ ນີ້ບໍ່ອອກ ໂຕຕາຍຕາຍໝົດ. ໂອ້ຍ ຄືແຟດຫຼາຍແທ້. ໂຕແຟດນີ້ບໍ່ແມ່ນຫຍັງເດ້ທຸກຄົນເນາະ ມັນຕາຍເທື່ອໜຶ່ງລະ ແມ່ຈັນເອົາມາປູກໃໝ່ ປູກແຊມ ພໍປູກແຊມລະພັດອອກບາດນີ້. ຮະ? ເອີ ແມ່ ແມ່ເປ້ພີ່ລູກກໍຂຶ້ນມາພີ່ ແລ້ວມາເອົາໂຕລຸ່ມ. ເອີຍ ແມ່ຄວນເປ້ນີ້ເດ້. ລາວກໍມາລະພຸ້ນ ຄົນໃສ່ ຄົນອັນນ່າ ໃສ່ປຸ໋ຍເນາະ. ລາວເຮັດຄົນດຽວເລີຍສາມສີ່ມື້. ໂອ້ ໄດ້ເງິນຫຼາຍເດ້ ໄດ້ເງິນລ້ານປາຍ ຊິເຂົ້າ 2 ລ້ານລະ. ຄັນທຽບກັບຮັບຈ້າງທົ່ວໄປ ເຮັດອັນນີ້ໄດ້ເງິນຫຼາຍ. ເອົາ ແມ່ຈັນບໍ່ໄດ້ເອົາສຽມໄປນຳຫວາ? ສຽມໃຜ? ສຽມໃຜນີ້? ວ່າ ເອີຍ ດາວມາປະໄວ້ນີ້ຫວາ? ໂອ້ ຄັກເນາະ ຖິ້ມສຽມປະໄວ້ນີ້ເລີຍ. ຮະ? ນີ້ເດ້. ມາແຕ່ເທິງພູແລ້ວທຸກຄົນ. ມື້ວານທີ່ຮອດນີ້ແຫຼະ ບໍ່ທັນແລ້ວ ເມື່ອຍແຮງກໍເລີຍເຊົາ. ໂອ້ ອັນນີ້ພໍແກະແບບລະ. ໂອ້ ຢູ່ນຳແມ່ຢູ່ຕູບພຸ້ນ. ເອົາລະດັບໄດ້ບໍ່ພໍ່? ຮະ? ເອົາລະດັບໄດ້ບໍ່? ໄດ້. ເອົາໂລດນະ ອີກດ່ານດຽວໜຶ່ງ ອົດເອົາ. ຮະ? ພຽງນີ້ລະກໍແລ້ວລະບໍ່? ບັນຫາມັນຊິບໍ່ພຽງຫັ້ນຕິ. ເບິ່ງເອົາກໍໄດ້. ໄດ້ ເບິ່ງເອົາ ດຽວເຫັນລຸບໂນນລຸບໂນນຢູ່. ທາງນີ້ຄ່ອນຂ້າງໄດ້ມາດຕະຖານເລີຍທຸກຄົນ. ຫາແລ້ວນັ້ນ ມາດຕະຖານເປະເລີຍ. ເຮົາຈັບລະດັບນ້ຳໃສ່ ຄ່ອນຂ້າງວ່າດີເຕີບຢູ່. ແຂງເອ້ຍ ແຂງໂປະ. ແຕ່ວ່າອັນນີ້ເຮັດກາງຄືນທຸກຄົນ ຍັງມີສ່ອງມີຫຍັງແດ່. ແຕ່ວ່າກະເຮັດອັນທາງລຸ່ມກະຖືວ່າໄດ້ເລື່ອງລະ ສ່ຳນີ້ນີ້. ເຮົາກະໃຊ້ເຫຼັກຈັບຍຶດມາແດ່ລະ ໂນ້ນຂຶ້ນໄປແລ້ວກະກໍ່ເຂົ້າໄປບາດນີ້. ໄມ້ນີ້ກະບໍ່ມີໂອກາດໄດ້ແບກເທື່ອ ຖ້າຕົ້ນຕານມາກ່ອນ ຈັບອອກໄປ. ມາພັດເຮັດວຽກອື່ນ. ກິນເຂົ້າແລ້ວລະທຸກຄົນ. ຕອນນີ້ດຽວເພິ່ນຊິມາມັດເຫຼັກຕໍ່ເນາະ ມາມັດເຫຼັກກັນນະ ເພື່ອຊິໄປເທຄານ. ມັດເຫຼັກນີ້ກໍໄດ້ໃຊ້ເວລາເຕີບໜຶ່ງເດ້ທຸກຄົນ ເສຍເວລາເຕີບຢູ່. ຄັນມັດບໍ່ເປັນແຮ່ງເສຍເວລາ. ມັດລະບໍ່ຖືກວິທີນີ້. ຕົ້ນຕານມື້ວານນີ້ທໍ້ເດ ທໍ້ເດຢູ່ມັດເຫຼັກ. ບໍ່ລຶ້ງໄວ້ໃສ່ນະ. ຄ່ອຍໆມັດໄປທຸກຄົນ. ດຽວມັດເຫຼັກກ່ອນເດີ. ພໍ່ສົດບອກວ່າໃຫ້ອັນນ່າ ຕີປູນໂຕນີ້ກ່ອນ ດຽວມັນຊິແຂງປະວ່າຊັ້ນ. ມາແລ້ວເດີ ໂຕນີ້ ໂຕນັ້ນຍັງສອງອັນເນາະ. ອັນນີ້ກໍລຽບຮ້ອຍລະ ເອົາເທຕໍ່ມື້ຄືນນີ້ ອັນນີ້ ແລ້ວກະໂຕນີ້ກໍແລ້ວລະ ແລ້ວມື້ຄືນນີ້ຄືກັນ. ແລ້ວກະໂຕນີ້ນີ້ ດຽວກຳລັງມັດເຫຼັກຢູ່ກັບພໍ່ສົດ ຄົນລະອັນ ມັດເຫຼັກຄົນລະອັນ. ມັດເຫຼັກໂຕນີ້ໃສ່ ແລ້ວກະເທ ແລ້ວກະຈົບການເທຄານຄັ້ງນີ້. ແລ້ວກະມື້ແລງສາວປີເອົາບລັອກມາໃຫ້ ແລ້ວກະກຽມກໍ່ເນາະ. ມື້ນີ້ກໍຄືຊິເຮັດອັນນີ້ແລ້ວ ແລ້ວກໍຊິປັບດິນໃຫ້ມັນເຂົ້າອັນນີ້ ແລ້ວກະເຮັດກຽມໝ່ອງທີ່ແບບວ່າຊິກໍ່ຫັ້ນນະທຸກຄົນ ໝ່ອງທີ່ຊິກໍ່ໂຕນີ້ ມັນດີໆເນາະ. ເສດບລັອກເສດຫຍັງຖິ້ມລົງຂຸມເລີຍ ໃຫ້ມັນເຕັມໆ. ໜັກເນັ້ນໆເລີຍທຸກຄົນເອີຍ. ຄົນເທື່ອລະເຄິ່ງມັນຫຼາຍເນາະ. ປູນມັນເປດອອກຂາເວີຍ. ໄປເທກັນ. ຕອນນີ້ນີ້ກະມັດເຫຼັກໂຕນີ້ລຽບຮ້ອຍແລ້ວນະທຸກຄົນເນາະ. ຊິເທໂຕນີ້ບາດນີ້ ເລີ່ມເລີຍທຸກຄົນ. ບໍ່ເປັນການເສຍເວລາເນາະ. ໄປ ຈວດ. ລິຂະສິດເຕັມໆແທ້ຄລິບນີ້. ໝົດເຊົ້າບໍ່ໄດ້ຖ່າຍຄລິບເລີຍ ເລັ່ງເຮັດວຽກໃຫ້ມັນແລ້ວ ມັນກະຊ້ຳເດີມໆແດ່. ສົມປູນຮອບສຸດທ້າຍຂອງການເທຄານໃນຊ່ວງນີ້ ແຕ່ຈັກໜ້ອຍກະໄດ້ເທໃໝ່. ແຕ່ວ່າປະສົມປູນຮອບໜ້າຊິມີແຕ່ຊິໄດ້ປະສົມກັບຂີ້ຊາຍ ເພື່ອຊິໄດ້ໄປກໍ່. ຕົບນັ່ງມີແຕ່ຖ້າຕົບເນາະ. ຊື້ຜັກປາດາວ ບໍ່ຊື້ໝາກເຜັດຕິຫວາ. ຈ້ອຍລະຕົວເຈົ້ານະ. ບໍ່ ໜ້າລົງໜ້ອຍໜຶ່ງກໍ. ພໍຈ່ອຍແລ້ວ ວຽກບັກໜັກເບິດມື້ ບໍ່ໄດ້ເຊົາເລີຍ. ພໍ່ສົດນັ່ງຊັ້ນແຮງຄືອັນຕຸຍາ. ໂອ້ ທຳໄມໄມ່ທຳຊ່ວຍງານຊ່ວຍຕົວຍ່ອຍເລີຍ? ນ້ອງອູຂີ້ກຽດ. ເອົາ ເກັບບລັອກນັ້ນກໍບໍ່ເກັບເລີຍ. ນ້ອງອູແຄ່ທຳງານບ້ານກໍຈະຕາຍແລ້ວເນຍ. ຊ່ອຍກໍໄດ້ ບໍ່ຊ່ອຍກໍໄດ້. ພໍ່ຈ້ອຍເຈັບມືສະບາຍດີເນາະ. ກິນເຂົ້າ ໄດ້ກິນເຂົ້າກໍພໍລະ. ພໍ່ຈ້ອຍເຈັບມືສະບາຍດີເນາະ. ຕຶງແນວນີ້ພໍ່ຈ້ອຍ. ຄະແນນພໍຍາມກິນເຂົ້າປຸບຊິ ໄດ້ກິນເຂົ້າຊິຈົບແລ້ວນະ. ກໍໄດ້ກິນແລ້ວເດ້ ມີຕອນດຽວບໍ່ໄດ້ກິນ. ໂອ້ ໄປເຮັດວຽກເມື່ອຍໆ ແລ້ວມີແນວກິນ. ເຮັດວຽກເມື່ອຍແລ້ວໄປກຸ້ມແຕ່ງກິນ ໂອ້ ຍອມ. ໂອ້ ກິນເຂັດ. ສຶກສາເພື່ອເດີ ຊື້ຂະໜົມ. ຮ້ານນ້ອຍໆນີ້ກໍວ່າໄດ້ຂາຍເນາະ ຕົວເນາະ. ເຮັດຮ້ານຕູບນ້ອຍໆນີ້ກໍວ່າໄດ້ຂາຍວ່າຕິ. ຂາຍຂະໜົມເດ້ພໍ່. ຕົວເດີ ຖົງມືອັນນີ້ນີ້ ໄອ້ແນວໃຫ້ຕັ້ງແຕ່ຖົງມືພໍຟິ້ງ ໄອ້ແນວໃຫ້ຕໍ່ ໃສ່ກຸ້ມຂະໜາດ ໃສ່ຈົນຂາດ ໃສ່ຈົນຖິ້ມແຕ່ລະເທື່ອເດີ. ເຮັດວຽກໄອ້ເນາະ ບໍ່ໄດ້ຖິ້ມຊ້ຳນະ. ໄອ້ອັນນີ້ລາວຊື້ຊ່ວງໜຶ່ງຍ້ອນລາວເຮັດບ້ານຫັ້ນຕິບໍ? ແມ່ນ ຂອງພໍ່ຟິ້ງໄອ້ແນວອະ. ອ້າວ ແລ້ວໄອ້ອັນນີ້ເອົາມາເຮັດຫຍັງຂອງພໍ່ຟິ້ງ? ລະພໍ່ຟິ້ງອະມີຫຼາຍ ລະແບ່ງໃຫ້ໄອ້ແນ. ອໍ. ວ່າແລ້ວກໍຄິດຮອດເຂົາພີ່ແນ່ເນາະ. ມື້ນີ້ໄດ້ຂາຍສິ້ນຢູ່ເດ້ມື້ນີ້. ຮະ? ມື້ນີ້ຂາຍສິ້ນຢູ່. ພວກເຮົາຂາຍອອນລາຍນຳໄດ້ທຸກຄົນ ຂາຍຜ້າສິ້ນທີ່ອູ້ຂັບໂຕ້ຍຂາຍໄປໄທຫັ້ນແຫຼະ ຂາຍຢູ່ລາວໄດ້ຂາຍດີໆ. ຊິໄລຟ໌ສົດບໍ່ວະ? ແຕ່ບໍ່ມີສິນຄ້າເວີຍ. ສິນຄ້າຢູ່ວຽງ. ຊ່ວງນີ້ເຮົາຮັບອັນນາ ເຮົາຮັບອັນນາ ສິ້ນລະໄດ້ລາຄາທີ່ຖືກກວ່າເກົ່າເນາະອູ້ເນາະ. ແມ່ນ ຮັບຫຼາຍເດ້. ຮັບຫຼາຍແລ້ວເຮົາໄດ້ລາຄາທີ່ຖືກກວ່າເກົ່າ. ດຽວມີໂອກາດ ຊິມາຈັດໂປໃຫ້ ຊິມາຈັດໂປຣໂມຊັນໃຫ້ ໃຜທີ່ຢາກໄດ້ໄປໄທນະ ຕິດຕໍ່ຖາມໄວ້ເດີທຸກຄົນເດີ. ລາຄາສິ້ນໂຄດຄຸ້ມ ບອກເລີຍວ່າຫາຢູ່ໄທບໍ່ໄດ້ແນ່ນອນ ເພາະວ່າເປັນສິ້ນຂອງລາວເນາະ. ລະຊື້ຖືກກວ່ານີ້ ເຮົາຮັບຫຼາຍແລ້ວເຮົາເລີຍໄດ້ລາຄາທີ່ຖືກລົງ. ແມ່ນ. ຕົ້ນທຶນມັນຕ່ຳລົງ ໂຕກໍຊິຂາຍໂປໃຫ້ ຈັດໂປໃຫ້. ແຕ່ວ່າລາຄາຢູ່ໄທກໍອາດຈະສູງກວ່າຢູ່ລາວແດ່ ເພາະມັນມີຄ່າສົ່ງ ຂົນສົ່ງຫຼາຍຕໍ່. ເຮົາຂ້າມດ່ານໄປເຮົາກໍເສຍຫຼາຍຢູ່ເດ້ທຸກຄົນ. ຄ່າຂ້າມດ່ານໄປ ຄ່າໄປແຈກຈ່າຍ ຄ່າແພັກ ຄ່າເພິກ. ທີ່ຈິງຈ່າຍປາຍທາງເປັນແບບຄືເຮົາໄດ້ບໍ່ວະ? ກໍບໍ່ແນ່ໃຈຄືກັນ. ຈ່າຍຄ່າແຕ່ ມີແຕ່ຈ່າຍຄ່າຂົນສົ່ງຢ່າງດຽວກໍໄດ້ຕົວະ. ກໍບໍ່ຮູ້. ຊິຖາມເຂົາເອື້ອຍວັນ ເຂົາຈະປູມກ່ອນ ສົມມຸດວ່າເຮົາຮັບມາລະ ໃຫ້ເຂົາເຈົ້າໄປຈ່າຍປາຍທາງເອງຢູ່ເຮືອນຫັ້ນນະ ຈ່າຍແບບວ່າ ຈ່າຍແຕ່ຄ່າສົ່ງຫັ້ນນະ. ຄ່າສົ່ງເທົ່າໃດກໍເທົ່ານັ້ນຫັ້ນນະ. ແບບນັ້ນໄດ້ຄືຊິດີຂ້ອຍວ່າ. ຄືຢູ່ລາວເນາະ. ຢູ່ລາວຈະເຮັດແບບນີ້ທຸກຄົນ. ພວກອູ່ນີ້ຢູ່ລາວນີ້ຈະເຮັດແບບສາມາດມີປາຍທາງໄດ້ ເພາະວ່າເຮົາມີເບີໂທລະສັບ ແລ້ວເຮົາກໍມີແບບທີ່ຢູ່ອັນໃດຊັດເຈນເດ້ເນາະ ແລ້ວເຮົາກໍມີບັນຊີທະນາຄານເດ້ຊີ້ນະ. ແຕ່ວ່າອັນຄ່າຝາກຫັ້ນຈະເປັນຄົນຊື້ຈະເປັນຄົນຈ່າຍຊີ້ຫັ້ນນະ. ໃກ້ຊິແລ້ວລະ ໂອ້ ເປົ້າໝາຍບໍ່ ຄືຕີນເຕະໜ້ອຍໜຶ່ງ. ເຈັບ ເຈັບ. ຄ້ອນຕີເຄາະເອົາ ຄ້ອນຕີເຄາະ. ເປົ້າໝາຍເຕະລາວຄືຢາກໃຫ້ປູນມັນຂະຫຍັບຂະຫຍັບລົງຫັ້ນ. ຮະ? ຮະ? ເອົາໜໍ່ຂົມມາໄດ້ຫັ້ນ ດຽວຊິປອກຕົ້ມໄວ້ ໜໍ່ຂົມ. ໄດ້ແລ້ວຫວາ? ເຮັດຫຍັງກິນສວຍນີ້? ຂອງກິນເກົ່າ ແລ້ວກະອັນມີຊຸບຜັກ ໄດ້ໜໍ່ຂົມອັນ ແກງໜໍ່ຂົມໜ້ອຍໜຶ່ງຫວາ ເຮັດແນວໃດ ແກງໜໍ່ຂົມຕຳແຈ່ວປາບຳ. ສັ່ງແຈ່ວມາໃໝ່ຫວາ? ບໍ່ ບໍ່ໄດ້ສັ່ງ ເວົ້າຊື່ ຕຳເອງກໍໄດ້ແຈ່ວນະ. ໃກ້ຊິເຫັນຝັນລະ ໃກ້ລະ ອີກປະມານສີ່ຄຸນີ້ກໍໜ້າຈະ ພໍ່ມາໄດ້ຈັກມື້ແລ້ວວະ? ມື້ນີ້ມື້ທີສາມ ສາມມື້ສອງຄືນ ສາມມື້ສອງຄືນ ສີ່ມື້ສາມຄືນ ມື້ອື່ນພໍ່ສົດຈັກມື້ແລ້ວ? ໂອ້ ຢອກ ຄັນພໍ່ສົດເມືອ ຕຸ້ຍຊິໄຫ້. ໂອ້ນະ ຢາກເມືອຍ້ອນຫຍັງ? ຢາກເມືອຍ້ອນບາດບຸນບໍ່ຮູ້ຊິໄປໃສ. ເອົ້າ ບຸນຊິເດີ. ອຶດຫຍັງ ຮອດມື້ບຸນເນາະ ຕຸ້ຍເນາະ. ຮອດມື້ບຸນເຮົາກໍພາໄປຫຼິ້ນ. ເຈົ້າອັນໃຄເດ້ ເຈົ້າບໍ່ຮູ້ວ່າຊິໄປໃສຢູ່ແລ້ວ. ເອົ້າ ໄປໃສຂ້ອຍກໍນອນ ຂ້ອຍບໍ່ໄດ້ມີບັນຫາເດ້ຂ້ອຍ. ໂຕນີ້ໄດ້ເມຍບໍ່ຕ້ອງຢ້ານນະວ່າເມຍຊິໄປເລາະຫຼິ້ນແບບຫຼິ້ນບອກຫຼິ້ນບຸນນີ້ ໂຕເອງຢ້ານແຕ່ເມຍນອນ ບອກກໍໄປຫຼິ້ນບຸນກໍບໍ່ໄປ. ອັດໄປນີ້ ມັນເຫ່ຍອອກນີ້ໝົດໂຕຍ. ຢ່າມັນ ອ່ະ ໃຫ້ລາວ ໄປ. ສຳເລັດລຸລ່ວງດ້ວຍດີທຸກຄົນເອີຍ. ເຮັດກັບພໍ່ສົດສາມມື້ສອງຄືນ ຄານ ໜຶ່ງ ສອງ ສາມ ສີ່ ຫ້າ ຫົກດ້ານທຸກຄົນເນາະ ດ້ານລະ 4 ແມັດ. ທີ່ຈິງກະດົນນຳອັນນັ້ນແດ່ ເຄຍຖິ້ມໂລດໝາກຫີນ ມັນດົນນຳອັນນັ້ນນະທຸກຄົນ ມັນດົນນຳສານເຫຼັກເນາະ ເປັນສ່ວນໃຫຍ່. ທຳມະດາເຂົາສານເຫຼັກແລ້ວເດີ ຕຽມຂອງໝົດ ເຂົາຈະເຮັດ ເຮັດໄປນຳໝົດອ່ະ. ເພິ່ນວ່າສານເຫຼັກເອົາໄວ້ສານກາງຄືນເພິ່ນວ່າ ເຮັດກາງຄືນກໍເມື່ອຍຫຼໍ ເຮັດເວັນກໍບໍ່ເມື່ອຍຫຼໍ ເນາະ. ເຮັດມື້ເວັນກໍເມື່ອຍແລ້ວ ກາງຄືນກໍບໍ່ຢາກເຮັດຫຍັງລະ. ເດ້ ບ່ອນນີ້ເດ້ ສຳເລັດລຸລ່ວງດ້ວຍດີທຸກຄົນ. ເທຄານສີ່ດ້ານເນາະ ມື້ແລງເພິ່ນເອົາບລັອກມາ. ບອກແລ້ວຫວາ? ບອກແລ້ວເດ້. ບລັອກໜຶ່ງ 8,000 ກີບພຸ້ນ. ໂອ້ ໜັກໜ່ວງຂະໜາດທຸກຄົນເດ້ ຊື້ບລັອກ ຂາຍ 7,000 8,000 ຄືກັນ. ແຕ່ຂອງເຂົາເປັນກາກຫີນກໍ. ອັນນີ້ຊື້ນຳແມ່ກຸກກິກແຫຼະທຸກຄົນເນາະ ລາຄາກໍລາຄາມາດຕະຖານຫັ້ນແຫຼະ ແຕ່ວ່າຢູ່ລ່ອງຊານນີ້ຊິແພງກວ່າບ່ອນອື່ນແດ່ ແພງກວ່າເດ້ ຄັນທຽບກັບບ່ອນອື່ນນີ້ ອັນໃດກໍຄືວ່າແພງກວ່າເບິດທຸກຢ່າງ. ແມ່ນໃຜຊິສະໜັບສະໜູນດິນບລັອກຮັບສະເໝີເດີທຸກຄົນເນາະ 10 ກ້ອນກໍເອົາ 10 ກ້ອນກໍເອົາ 20 ກ້ອນກໍເອົາ 10 ບາດ 20 ບາດກໍເອົາ. ບລັອກນີ້ກະຖືວ່າໝົດຫຼາຍເຕີບໄດ໋ ຍັງຊິຊື້ດິນມາຖົມອີກ. ບໍ່ຮູ້ວ່າຖົມແລ້ວນີ້ ບໍ່ຮູ້ວ່າຊິ ໄຄແຕ່ວ່າມີໄມ້ທຸກຄົນ ໄຄແຕ່ມີໄມ້ໃຫ້ເຮັດກ່ອນ. ໃຈແທ້ກໍຢາກກໍ່ໃຫ້ມັນແລ້ວ ແລ້ວກໍຖົມດິນປະໄວ້ເນາະ ແລ້ວກໍໂຈະກ່ອນ ແລ້ວກໍເຮັດງານໄມ້ເຮົາກ່ອນ. ຊົມຊາເຮັດງານໄມ້ຫຍັງແລ້ວ ເຮັດອັນຫຼັງຄາແລ້ວກໍມາດິນຄູ່ມື້ ທຸກມື້ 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 ມາໄວ້ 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 ແລ້ວກໍໃຫ້ມັນແຂງໂຕດີໆ ແລ້ວກໍຈຶ່ງເທພື້ນ ຈຶ່ງອີ່ຫຍັງເນາະທຸກຄົນ. ອັນນີ້ນີ້ກໍໂຕກໍຊິໄດ້ຂຸດສ້ວມຂຸດຫຍັງຢູ່ແຖວນີ້ນີ້ນະ ຊິໄດ້ໝາຍເບິ່ງດີໆກ່ອນ. ເພາະວ່າທາງໃດດີ ເພິ່ນລະວ່າ ຄືມັນເກະກະແຕ່ກໍຂຸດຢູ່ເນີ ເພິ່ນລະວ່າຂຸດຢູ່ເນີ ເພາະວ່າຈຶ່ງບໍ່ໄດ້ຂຸດຫຼາຍ ເຮົາຖົມດິນຂຶ້ນສູງເດ້ ແມ່ນແຫຼະ. ຄັນຂຸດໃສ່ໃນນີ້ຊິບໍ່ໄດ້ອັນນ່າ ຂຸດດິນຫຼາຍ ເຮົາຖົມດິນຂຶ້ນສູງ ແລ້ວແບບວ່າເຮົາກໍໃສ່ແທ່ງຂຶ້ນ ແທ່ງຂຶ້ນເອົາ ແລ້ວກໍໂບກປູນເອົາ ແລ້ວໃຫ້ມັນຊຶມທັງລຸ່ມເອົາ. ປາດໂທ້ ບໍ່ທຳມະດາເດ້ທຸກຄົນເດີ ຮ້ານນີ້ກໍໄດ້ ຮ້ານນີ້ຄ່ອນຂ້າງວ່າໃຫຍ່ເຕີບເດ້ທຸກຄົນເນາະ ແຕ່ວ່າກໍຢາກໃຫ້ມັນລະອຽດ ຢາກໃຫ້ມັນງາມ ຢາກໃຫ້ມັນດີຫັ້ນແຫຼະເນາະ. ແຕ່ວ່າຄັນເຮັດເຄື່ອງສົ່ງນີ້ ຄັນໄດ້ສົ່ງຫຼາຍຫັ້ນພໍແທ້ນີ້ ມັນຈະໄດ້ສົ່ງຫຼາຍບໍ່? ມັນຈະໄດ້ສົ່ງສ່ຳໃດເດ້? ກໍຍັງວ່າຄັນມັນໄດ້ສົ່ງຫຼາຍນະ ແຕ່ບໍ່ຮູ້ວ່າອີ່ຊອກຕະຫຼາດໄດ້ສ່ຳໃດ. ແຕ່ວ່າຢູ່ຫຼອງຊານນີ້ກໍຫຼາຍເດ້ ເຄື່ອງ ຮ້ານຂາຍເຄື່ອງເຂົາກໍໄດ້ ຫຼາຍຢູ່ ແຕ່ວ່າເຂົາເອົາ ຊອກຖາມວ່າເຂົາເອົາຢູ່ໃສ ເອົານຳຂ້ອຍໄດ້ບໍ່ ເອົານຳຂ້ອຍດີບໍ່ ລາຄາຂ້ອຍເທົ່ານີ້ ຖ້າມັນຖືກກວ່າເຂົາກໍເອົາ. ເພິ່ນວ່າຄັນມາເຮັດຢູ່ນີ້ລາຄາສົ່ງໄດ້ນະ ເຂດ 516 ຫຍັງເຂົາມາເອົາຢູ່ນີ້ໝົດແຫຼະ. ທັງ 516 ທັງຝັ່ງນັ້ນເຂົາມາເອົາຢູ່ນີ້ໝົດ. ອັນນີ້ນີ້ໂຕຍວາງແຜນແຕ່ດົນລະ ເຄີຍສະເໜີອູ່ແຕ່ດົນລະ ແບບວ່າຊວນເຮັດອັນນີ້ນະ ແຕ່ວ່າອູ່ຫັ້ນບໍ່ຢາກເຮັດນຳປານໃດ ແຕ່ວ່າ ເພິ່ນວ່າອັນນ່າ ມາຖົມຫ້ອງຫັ້ນ ຖົມນີ້ໄວ້ ຖົມນີ້ໄວ້ ບັດມັນ ສົມມຸດວ່າເຄື່ອງສົ່ງມັນ ເຮົາກັນ ມັນອັນ ບໍ່ພໍສະຖານທີ່ນະ ມັນໄດ້ເຮັດ ຂະຫຍາຍ ຫຼັງໜຶ່ງ ຂຶ້ນມາເລີຍ ເຄື່ອງທາງ ບ່ອນເອົາເຄື່ອງໄວ້ສະເພາະ ເຄື່ອງສົ່ງສະເພາະ. ໂອ້ ສາທຸ ຄະແນນມັນຮອດຍາມນັ້ນເຢີ. ກໍຍັງວ່າທຳອິດນີ້ລະແມ່ນ ທຳອິດນີ້ລະແມ່ນເອົາລົດອັນຄັນນີ້ລະ ຄັນນີ້ເຮັດເຮືອນສັນຫຼັງມັນຕື່ມເອົາ ເຮັດເຮືອນສັນຫຼັງ ຄືເຂົາໄປສົ່ງຫັ້ນນະ. ລະວ່ານີ້ໃຫ້ມັນອີ່ມໂຕແທ້ໆ ລະ ໂອ້ຍ ລົດນີ້ບໍ່ໄຫວແລ້ວ ລະຈຶ່ງເວົ້າລົດຄັນເມີນະ. ໂອ້ຍ ສູ່ເວົ້າເຖາະ ອັນລົດຫຍັງ ລົດຮຸນໄດນີ້ ລົດຫຍັງ? ລົດຄັນນີ້ນະ. ເພິ່ນວ່າແນວໃດກໍຕ້ອງໄດ້ເອົາລົດຮຸນໄດ ໃຫ້ໂຕເຮັດຕັງມັນຈຶ່ງໄດ້ເຄື່ອງຫຼາຍ. ລົດອັນນີ້ນີ້ໄດ້ແຕ່ຊຸດດຽວ ລອງແລ້ວ ລົດຮຸນໄດໄດ້ແຕ່ວ່າເຈັດຊຸດພຸ້ນນະ. ຈັກ ໜ້າໂຕະມັນກະຍ່ອງກັນຂຶ້ນ ຍ່ອງກັນຂຶ້ນ ແລ້ວກະຂາກະຍ່ອງໄວ້ຕ່າງຫາກຫັ້ນນະ. ຈັດແຈງກັນໄປ ເຮັດໂຕະເຮັດຕັ່ງແພ້ມັນກະພໍໄດ້ຢູ່ ເຮັດຮ້ານນີ້ມັນກະພໍໂອເຄຢູ່ທຸກຄົນ. ບັດນີ້ກະມີແຕ່ລໍໃຫ້ມັນແຫ້ງ ແລ້ວກະລໍບລັອກມາເນາະ ເບິ່ງ ບາງທີໂຕຍມັນໂຕຍກະຊິຂຸດຮ່ອງນີ້ໄວ້ ຊິຈັບລະດັບໂຕນີ້ ແລ້ວກະຊິຂຸດຮ່ອງໄວ້. ເພິ່ນປຶກສາລາວແລ້ວ ເພິ່ນໄປວຽງກະໄປ ໂອ້ ໄປວຽງກະບໍ່ໄດ້ໄປລົມບໍ່ດອກ ມີແຕ່ເຮັດຮ້ານແລ້ວພຸ້ນແຫຼະ ຈຶ່ງໄດ້ລົມ. ບໍ່ ເພິ່ນລົມແລ້ວລະນະ ວິທີມີຫຍັງລາວບອກເພິ່ນເບິດລະ ເພິ່ນລົມລາວເທື່ອໜຶ່ງແລ້ວ. ເນາະ ມີແຕ່ວ່າເຂົາມາເຊັນ ເຂົາມາກ່ອນ ເຂົາບໍ່ມີຫຍັງ. ດຽວນີ້ບັງຫັງເລີຍ ເຄີຍລວຍເນາະ. ປ້າ ທຸກຄົນ ຄັນວ່າໄດ້ສົ່ງເຂດ 516 ເຂດຫຍັງລະແມ່ນໄປເລາະສົ່ງນະ ໂດຍທີ່ແບບເຂົາເຈົ້າບໍ່ໄດ້ໄປຮັບເອງຫັ້ນນະ ຄືຊິໄດ້ລາຄາ ໄດ້ເງິນດີຂະໜາດ. ແຕ່ວ່າເຮົາຂາຍໄດ້ກຳໄລບໍ່ຫຼາຍດອກ ແຕ່ວ່າໄດ້ກຳໄລຫຼາຍຢ່າງຫັ້ນນະທຸກຄົນ ກຳໄລໜ້ອຍແຕ່ກຳໄລຫຼາຍຫັ້ນນະ. ເຂົ້າໃຈບໍ່ທຸກຄົນ? ກຳໄລສິນຄ້າເທື່ອລະໜ້ອຍ ເທື່ອລະໜ້ອຍ ແຕ່ວ່າໄດ້ຂາຍສິນຄ້າຫຼາຍວ່າຊັ້ນຊະເນາະ. ລອງເບິ່ງແຫຼະທຸກຄົນ. ອັນນີ້ນີ້ກະຊິເຮັດແນວນີ້ໄປ ຄັນເຂົາເຈົ້າມາຮັບເອງກະຊິອີກລາຄາໜຶ່ງ ຄັນໄດ້ໄປສົ່ງເຂົາເຈົ້າກະອີກລາຄາໜຶ່ງ ຫຍັງກະວ່າກັນໄປເນາະ. ປູນກະຍັງເຫຼືອທຸກຄົນ ດຽວໂຕຍຊິໄປເລາະເທໃສ່ເສົາເອົາເນາະທຸກຄົນເນາະ. ແມ່ນໃຜທີ່ມັກຄລິບນີ້ກະຢ່າລືມຝາກກົດໄລກົດຕິດຕາມໃນຊ່ອງໂຕໂຍຍສອງລໍ້ພາເລາະແດ່ເດີ. ສຳລັບຄລິບນີ້ໂຕຍຂໍຕົວລາທຸກຄົນໄປກ່ອນ ແລ້ວເຈີກັນຄລິບໜ້າທຸກຄົນ. ບາຍບາຍທຸກຄົນ ສະບາຍດີເດີ. ອັນນີ້ກະເປັນກ້າວແລກເນາະ ທີ່ເຮົາໄດ້ສ້າງເອງເຮັດເອງ ເພາະວ່າເຮົາກະບໍ່ໄດ້ມີງົບທີ່ຈະໄປຈ້າງຊ່າງປານນັ້ນເນາະ. ເຮົາກະອັນໃດພໍເຮັດໄດ້ເຮົາກະເຮັດໄປວ່າຊັ້ນຊະເນາະ. ໄວ້ເຈີກັນຄລິບໜ້າທຸກຄົນ.